ອັບເດດສະພາບອາກາດປະຈຳວັນທີ 21 ກຸມພາ 2026. ສະພາບອາກາດໂດຍລວມນີ້ແມ່ນແຫ້ງຮ້ອນ, ອຸນຫະພູມເພີ່ມຂຶ້ນເລັກນ້ອຍ ເນື່ອງຈາກວ່າກຳລັງເຂົ້າສູ່ປາຍຂອງເດືອນກຸມພາ. ອຸນຫະພູມສູງສຸດທົ່ວປະເທດນີ້ປະມານ 34 ເຖິງ 37 ອົງສາ, ໂດຍສະເພາະແມ່ນເຂດພາກກາງ ແລະກໍພາກໃຕ້. ສ່ວນວ່າພາກເໜືອນີ້ອາກາດເຢັນໃນຕອນເຊົ້າ, ອຸນຫະພູມປະມານ 13 ຫາ 20 ອົງສາ. ມາເບິ່ງລົມນີ້ ພາກເໜືອຈະມີລົມໃນຊ່ວງທ່ຽງຫາບ່າຍ 3 ໂມງ, ລົມຈະພັດໃນລະດັບຄ່ອຍ, ລົມຈາກທິດຕາເວັນຕົກຫາທິດຕາເວັນອອກ. ມາເບິ່ງຝຸ່ນ PM 2.5 ນີ້ຈະເລີ່ມມີເກືອບທຸກພື້ນທີ່ຂອງປະເທດ. ດັ່ງນັ້ນຄວນໃສ່ຜ້າອັດປາກອັດດັງກ່ອນອອກຂ້າງນອກເຮືອນ ແລະ ຄວນດື່ມນ້ຳໃຫ້ຫຼາຍໆ ປະມານ 2 ຫາ 3 ລິດຕໍ່ມື້.